ທີ 16 ຂອງເພັດກອນຄຳ ຕໍ່ໂມໄປ ຂ້ອຍຄິດວ່າມັນຢູ່ປ່າວິກນີ້ ຂ້ອຍກໍຕັດບ່ອນວາຍປືນນີ້ ຢ້ານມັນ ເວລາມັນມາທາງນີ້ແລ້ວ ຢ້ານເຮົາວາຍປືນຍາກ. ຂ້ອຍປະເພັດກອນຄຳຢູ່ໃນຫັ້ນ ຢູ່ໄມ້ໄລ່ ໄປຕັດເບິດກົກໄມ້ນີ້ ບ່ອນເຮົາຊິວາຍປືນນີ້. ບໍ່ແມ່ນວ່າຊິລີລະລີໂລດໃດ໋ ຕັດ ເພິ່ນເພັດກອນຄຳຂັນຊຸດໜຶ່ງ ຕີປີກຂັນນີ້ ຕີປີກຂຶ້ນຄອນນະຫັ້ນ ຕັບ ຕັບ ຕັບໂລດ ໄຂ່ອ່ອນນີ້ລະ. ມືຂວັນມື ຈົນດຳໝົດນີ້. ວັນທີ 15 ເພັດກອນຄຳ ຈັດໄກ່ອ່ອນຕໍ່ໂມ ຕາກ້ອງກໍຖືມາ ບໍ່ໄດ້ຕັ້ງ ບໍ່ໄດ້ຕັ້ງຄລິບ. ໂອ້ຍ ເສຍດາຍບໍ່ໄດ້ຕັ້ງເລີຍ ຖືຫຼັກກ້ອງມາຂ້າງໃນ ຢ້ານມັນບໍ່ມີໄກ່ຂອງເຮົາຕໍ່ໂມໄປ. ໂຕທີສີ່ຂອງເພັດກອນຄຳລະດູການນີ້ ແຕ້ມລວມເພັດກອນຄຳ ແຕ້ມທີ 16 ແລ້ວ ຫຼັງຈາກຍິງບໍ່ຕາຍສາມໂຕແລ້ວກະ ຂ້ອຍຖືຂຶ້ນໄປມື້ນັ້ນເນາະ ວ່າຊິຕໍ່ແຫຼະ ວ່າຊິຕໍ່ຂຶ້ນ ຂ້ອຍຕໍ່ໂມຄືກັນ ແລ້ວກະໄດ້ໄກ່ແກ່ນັ້ນ ແລ້ວກະໂຕນີ້ອີກ